ອຶດຄວາມຢາກ ເຂົາບໍ່ຢາກໃຫ້ເຈົ້າມາຮຽກຮ້ອງນຳເຂົາໃດ໋. ເຂົາບໍ່ຢາກຮັບຜິດຊອບໃດ໋ ເຂົາກໍເລີຍໃຫ້ເຈົ້າມ່ວນໄປຈົນຕາຍ. ມຶງໄປກິນຢາບ້າກໍບໍ່ເປັນຫຍັງນະ ມຶງໄປກິນຄໍລາເຈນກໍບໍ່ເປັນຫຍັງ ເອົາມາຂາຍຄືຂະໜົມນີ້ແຫຼະ ເດັກເລັກເດັກນ້ອຍ ມັນບ້າໄປໂລດ. ແຕ່ວ່າ ພີ່ນ້ອງ ກຳຕາມສະໜອງ ກຳຕາມສະໜອງແບບອີຣານເດີ ມັນຊິຕາມສະໜອງແບບອີຣານ. ອີຣານນີ້ເກີດຄວາມບໍ່ສະຫງົບເກີດຂຶ້ນແລ້ວໃນອີຣານ ບໍ່ໃຊ້ຮອດອາວຸດເດ້ ເຂົາຮ້ອງວ່າໃຊ້ແຕ່ບັກເຈົ້ານາຍອີຣານ. ຂ້າພະເຈົ້າຊິເວົ້າໃນອີຣານເດີ ເຂົາເຮັດແນວໃດ ພວກຕໍ່ຕ້ານເຂົາ ພວກທີ່ບໍ່ພໍໃຈກັບລັດຖະບານອີຣານ ນາຍທະຫານອີຣານລົງຖະໜົນ ອອກໄປຄວບຄຸມ ເຜີເຂົາແທງຖິ້ມ ຕາຍໄປມື້ວານນີ້ສອງນາຍ ສອງນາຍໃຫຍ່ເດ້ ຜູ້ບັງຄັບບັນຊາໃຫຍ່ເດ້ ສອງຄົນຕາຍໄປ ຫາຍໂຕໄປ ຕາຍໄປ. ແປວ່າການເຄື່ອນໄຫວແບບງຽບໆ ໝັດແລກໝັດ ການຕໍ່ສູ້ໃນອີຣານເກີດຂຶ້ນແລ້ວ. ທັນຫຍັງເອົາອັນນັ້ນ ທັນຫຍັງເອົາອັນນັ້ນໃນອີຣານ. ດັ່ງນັ້ນ ໂດນັລ ທຣຳນະ ລາວປະກາດຫັ້ນນະ ຂ້າພະເຈົ້າວ່າມັນຄືຊິແມ່ນແລ້ວເດີ ໃກ້ຊິຈົບອີ່ຫຼີໃດ໋ ໃກ້ຊິຈົບ. ຂ້າພະເຈົ້າຟັງມື້ເຊົ້ານີ້ຍັງບໍ່ທັນຟັງຈົບ ຍັງຊິໄປຟັງອີກລອບໜຶ່ງ ລອບສອງ ຟັງບໍ່ທັນຈົບ ພໍດີເຂົ້າມານີ້ກ່ອນ. ແຕ່ວ່າມັນເປັນຂ່າວ ມັນເປັນຂ່າວທີ່ໃນໄລຍະຢຸດຍິງນີ້ນະ ປະຊາຊົນອີຣານ ໝາຍຄວາມວ່າລຸກຂຶ້ນສູ້ແບບງຽບໆ ກາງຄືນລະອອກມາເຮັດວຽກ ຈັດການ ບໍ່ສະຫງົບແລ້ວ ບໍ່ເໝືອນເດີມແລ້ວ. ແລ້ວຂ້າພະເຈົ້າໄດ້ຍິນອີກ ຝ່າຍອາເມລິກາໄດ້ບອກວ່າ ພວກປະກອບອາວຸດຫັ້ນຍັງບໍ່ທັນເຂົ້າໄປ ຍັງຢູ່ໃນອັນໄກຊາຍແດນເຂົ້າໄປ ຢູ່ບ່ອນໃດບ່ອນໜຶ່ງ ກຳລັງເຕົ້າໂຮມກັນຢ່າງໜັກ ປະກອບອາວຸດກັນຢ່າງໜັກ ຕຽມກັນຢ່າງໜັກ ເພື່ອຈະລົງມືຫຼັງຈາກອາເມລິກາຢຸດອອກໄປແລ້ວ ຫຼືອາດຈະບໍ່ແມ່ນຢຸດ ບໍ່ທັນໜີຊ້ຳນະ ອາດຈະຢູ່ໃກ້ໆຫັ້ນແຫຼະ ແຕ່ວ່າຫຼັງຈາກຕົກລົງກັນເບິດແລ້ວຫັ້ນນະ ປ່ອຍໃຫ້ເຈົ້າເອງແຫຼະ ໝາຍຄວາມວ່າຕອນນັ້ນແຫຼະ ຕອນນັ້ນລະອີຣານຊິເປັນໄປນະ. ພີ່ນ້ອງເບິ່ງຊີເຣຍເດີ ໃຫ້ຂະໜາດວ່າຊີເຣຍນີ້ມີທະຫານ 5 ລ້ານຄົນ ບາຊາ ອາຊັດ ອີຣານມີທະຫານພຽງຕັ້ງແຕ່ 2 ລ້ານ ທະຫານ 2 ລ້ານ ລ້ານປາຍ 2 ລ້ານ ແຕ່ບໍ່ໄດ້ໝາຍຄວາມວ່າເປັນ IGC ເບິດໃດ ອັນ IGRC ນະ ບໍ່ແມ່ນໃດ ບໍ່ແມ່ນເບິດໃດ. ພວກຄົນທຳມະດານີ້ກໍບໍ່ມັກບໍ່ພໍໃຈກັບລະບອບອັນນີ້ ນີ້. ດັ່ງນັ້ນພີ່ນ້ອງ ໃຫ້ພີ່ນ້ອງເຂົ້າໃຈເດີ ວ່າຕອນນີ້ອີຣານນັ້ນກຳລັງຕໍ່ສູ້ກັນຢ່າງໜັກ. ອາເມລິກາປະກາດວ່າຈັ່ງໃດ? ເອປິກຟິວຣີ ແມ່ນບໍ່? ຕອນເຮັດເອົາທະຫານ ການທະຫານ ບາດນີ້ ເອໂກໂນມິກຟິວຣີ ບາດນີ້ ແປວ່າຫຍັງ? ລັດຖະມົນຕີການຄັງ ລັດຖະມົນຕີເສດຖະກິດຂອງອາເມລິກາປະກາດ ຮ່ວມມືກັນກັບພວກ UAE ພວກຊາອຸດີອາຣາເບຍ ພວກກາຕາ ບາເຣນ ຍຶດຊັບສິນຂອງພວກທະຫານ ຍຶດຊັບສິນຂອງພວກການເມືອງທີ່ມາຝາກເງິນໄວ້ໃນ UAE ນັ້ນ ຮ່ວມມືກັນຍຶດເງິນ ເປັນຈຳນວນຫຼາຍພັນລ້ານ ເງິນທີ່ມັນຝາກໄວ້ວ່າມັນຊິ ບັດມັນໜີຫັ້ນນະ ສະບາຍດີບີຕອງ ຕອນມັນໂຕນໜີແລ້ວ ເງິນນັ້ນ ມັນຊິເອົາເງິນນັ້ນໄປ ມັນມາເຊື່ອງໄວ້ ແບບລາວແດງມັນໄປເຊື່ອງເງິນຢູ່ເມືອງໄທ ເຊື່ອງເງິນໄວ້ຢູ່ຍີ່ປຸ່ນ ເຊື່ອງເງິນໄວ້ທົ່ວໂລກນີ້ນະ ມັນໄປເຊື່ອງໄວ້. ບັກຄຳໄຕກໍເຊື່ອງເງິນໄວ້ຢູ່ໄທ ບັກທອງລຸນກໍເຊື່ອງເງິນໄວ້ຢູ່ໄທ. ຕອນມັນຕີແລ້ວ ຕອນມັນໂຕນໜີແລ້ວ ມັນຊິມາເອົາ. ມັນຝາກເງິນໄວ້ຢູ່ໄທໄດ໋ພວກນີ້ນະ ທຸລະກິດມັນຢູ່ເມືອງໄທ. ພີ່ນ້ອງ ຂ້າພະເຈົ້າຊິເວົ້າໃຫ້ຟັງ. ດັ່ງນັ້ນເປັນຫຍັງ ຄວາມສຳພັນອັນນີ້ມັນຈະແລກປ່ຽນກັນແໜ້ນ. ເພາະວ່າມັນເງິນຢູ່ໄທ. ເງິນຂາຍໄມ້ ເງິນຂາຍບໍ່ແຮ່ຢູ່ໄທເບິດ ບໍ່ໄດ້ຢູ່ລາວໃດ. ມັນບໍ່ກ້າຝາກໄວ້ຢູ່ລາວ ເພາະວ່າມື້ໜຶ່ງປະຊາຊົນບໍ່ດີໃຈ ປະຊາຊົນອາດຈະປຸ້ນເອົາ. ມັນບໍ່ກ້າ. ມັນຝາກໄວ້ຢູ່ນິວຊີແລນ ຢູ່ສະວິດເຊີແລນ ຝາກໄວ້ຢູ່ຝຣັ່ງເສດ. ຂ້າພະເຈົ້າໄປສືບມາ. ດັ່ງນັ້ນເງິນພວກນີ້ໃນຕ່າງປະເທດນີ້ ເຮົາຈັບງ່າຍ ເຮົາເອົາງ່າຍ ເພາະວ່າພວກເຮົາຢູ່ໃນຕ່າງປະເທດ ເຮົາຮູ້. ມີຄົນເຮັດວຽກໃນທະນາຄານ ມີຄົນເຮັດວຽກໃນທຸກຂະບວນການຄົນລາວ ເຂົາຮູ້. ນີ້ ບາດນີ້ເງິນທີ່ມັນຈະເອົາໄດ້ ເງິນທີ່ເຮົາຊິກະບໍ່ໄດ້ ມັນວ່າປະເທດໄທບໍ່ເປັນຫຍັງ. ເງິນຝາກໄວ້ໃນໄທບໍ່ເປັນຫຍັງ ເພາະເປັນທຸລະກິດຂອງມັນ ມັນວ່າ. ແຕ່ວ່າຖ້າບ້ານເມືອງລົ້ມລົງໄປ ທຸລະກິດຂອງມັນເຮົາກໍຍຶດ. ໃນໄທເຮົາກໍຍຶດ ພີ່ນ້ອງ ເຮົາປະກາດຍຶດ ປະຊາຊົນປະກາດຍຶດ. ມັນຊິເອົາໄປໃສ? ມັນຊິເອົາຫອບຂຶ້ນຍົນບິນໄປທ້ອງຟ້າບໍ? ມັນຊິໄປໄວ້ຣັດເຊຍຄືກັນກັບບັກອັນນັ້ນນະ ບາຊາ ອາຊາດ. ເອົາຄຳໄປກ່ອນ ເອົາຄຳໄປກ່ອນ 2 ຕັນ 2 ຕັນ ມັນເອົາຄຳໜີ ເອົາຄຳໄປໄວ້ ຝາກໄວ້ຣັດເຊຍກ່ອນໄດ້ 2 ຕັນ ແລ້ວເອົາເງິນໄປອີກ 2,000 ລ້ານ ຂົນເງິນໄປອີກເປັນລຳຍົນພຸ້ນເດ້. ຂົນຍົນເປັນລຳຍົນ. ພີ່ນ້ອງເຄີຍໄດ້ຍິນບໍ່ ພະມ້າມາເອົາເງິນຢູ່ເມືອງໄທເດ? ເຄີຍໄດ້ຍິນບໍ່? ຄ້າຍໆນັ້ນແຫຼະ. ດັ່ງນັ້ນພີ່ນ້ອງ ເລື່ອງນີ້ນະ ມັນຊິປິດບັງປານໃດ? ປິດບັງສາຍຕາປະຊາຊົນ ປິດບັງສາຍຕາຊາວໂລກ ມັນປິດບັງໄປບໍ່ໄດ້ ປິດບັງໄປບໍ່ໄດ້ເດີ. ດັ່ງນັ້ນພີ່ນ້ອງໃຫ້ເຂົ້າໃຈໄວ້ຈັ່ງຊັ້ນ ໃນເມື່ອວ່າໂລກນີ້ເຫັນໝົດແລ້ວ ມັນຊິໄປໃສ? ມັນຊິໄປຮອດໃສພີ່ນ້ອງ? ດັ່ງນັ້ນຂ້າພະເຈົ້າວ່າອີຣານນີ້ ຄວາມຈົບສິ້ນລະບອບຂອງ ICG ນີ້ໃກ້ເຂົ້າມາທຸກທີ ໃກ້ເຂົ້າມາທຸກທີ. ຈີນອອກປາກແລ້ວ ຈີນຮຽກຮ້ອງໃຫ້ອີຣານນັ້ນຢຸດ ແລ້ວກໍເປີດຊ່ອງແຄບຮອມຸດຊະ ເພາະຈີນເດືອດຮ້ອນແຮງ ຈີນເຈັບແຮງດຽວນີ້ນະ. ຕອນນັ້ນນັກຂ່າວຂອງຫຼາຍປະເທດກໍອອກມາ ແຖວເອເຊຍເຮົານີ້ແຫຼະ ອອກມາວ່າ ເອີຍ ປະເທດອື່ນນີ້ເຈັບປວດ ແຕ່ຈີນນີ້ສະບາຍ ຂົນນ້ຳມັນໄປເສີຍ. ອາເມລິກາປ່ອຍເພິ່ນເຮັດກ່ອນໄດ໋ ເອົາຫຼັກຖານກ່ອນໄດ໋ ອາເມລິກາໃຫ້ເອົາຫຼັກຖານກ່ອນ. ອີຣານກໍປ່ອຍແຕ່ຂອງຈີນນັ້ນແຫຼະ ເພາະໄດ້ເງິນນຳຈີນເດ້ ອາວຸດນຳຈີນເດ້ ຊິມາຕໍ່ສູ້ກັບອາເມລິກາ. ຟາດອາເມລິກາປິດລ້ອມເລີຍບາດນີ້. ທັງ Epic Fury ທັງອັນລ້ອມຮອມຸສ close ຮອມຸສ ທັງໃນທັງນອກ ຊັ້ນນອກຊັ້ນໃນ ແລະກະເປີດ. ດຽວນີ້ເຮືອຂອງພວກຊາອຸດີອາຣາເບຍ ເຮືອຂອງຊາດອື່ນໄປໄດ້ ອາເມລິກາປ່ອຍໃຫ້ໄປ ແຕ່ບໍ່ໄດ້ແຕ່ອີຣານ. ບໍລິສັດໃດກໍຕາມທີ່ໄປເອົານ້ຳມັນໃນອີຣານ ຫຼືຂົນຂອງໃຫ້ອີຣານນັ້ນ ຢຸດ. ໃຫ້ໄປໄດ້ແຕ່ເຮືອຂົນມາມ່າບໍ ຂົນເຂົ້າຈີ່ບໍ ເລັກໆນ້ອຍໆໃຫ້ໄປໄດ້ ເພາະບໍ່ໃຫ້ປະຊາຊົນອີຣານຕາຍ. ອາເມລິກາເຂົາເປີດໃຫ້ຢູ່ ແຕ່ເຂົາໃຫ້ເພາະແຕ່ວ່າເຈົ້າບໍ່ຕາຍ ເພາະວ່າມັນຊິມີຜົນກະທົບຕໍ່ເດັກນ້ອຍ ຕໍ່ຜູ້ຍິງ ເຂົາໃຫ້ເຈົ້າມີຂອງກິນໜ້ອຍໜຶ່ງ. ແຕ່ສຳລັບນ້ຳມັນແລ້ວ ເຂົາບໍ່ໃຫ້ຈັກດີ້ ເຂົາບໍ່ໃຫ້ເຈົ້າຈັກດີ້ ຜ່ານບໍ່ໄດ້ ການນ້ຳມັນກັບຂາຍ ເຂົາຍຶດ ເຂົາຕີກັບເບິດ ເຂົາບລັອກເບິດ. ນີ້ຄືເຂົາເລັ່ງເຂົ້າໄປແລ້ວໃນຕອນນີ້ ເຫັນບໍ່? ອັນນີ້ແຫຼະເຂົາວ່າ Epic Fury ແລ້ວມັນ Economic Fury ບາດນີ້ ພີ່ນ້ອງ ອີຣານກໍເປັນແບບນັ້ນແຫຼະ. ຕໍ່ໄປ ຄິວບານີ້ ເຮົາບໍ່ໄດ້ຍິນຟັງກັນເວົ້ານີ້ເປັນແນວໃດ? ເຮົາບໍ່ໄດ້ຍິນ. ເວເນຊູເອລາເຮົາກໍບໍ່ໄດ້ຍິນ. ດຽວນີ້ມັນສະໜຸກສະບາຍແລ້ວ ນ້ຳມັນເລັ່ງຜະລິດນ້ຳມັນຂຶ້ນມາຕັ້ງຫຼາຍພັນລິດ ຫຼາຍອັນນັ້ນ 2 ລ້ານນັ້ນ ບາເຣວ ຜະລິດຂຶ້ນມາຂາຍຕໍ່ວັນ. ອາເມລິກາຜະລິດນ້ຳມັນ ຢູ່ໃນເວເນຊູເອລາ ແລະ ໃນອາເມລິກາຜະລິດ 2 ລ້ານບາເຣວຕໍ່ວັນອອກມາ ເປັນເງິນແມ່ນບໍ່? ອາເມລິກາໄດ້ກຳໄລບໍ່? ນ້ອງບຸນທະວີ ໄດ້ກຳໄລແລ້ວບໍ່? ຕອນນັ້ນອາເມລິກາຂາຍບາເຣວໜຶ່ງມີແຕ່ 40-50 ດອນ. ດຽວນີ້ອາເມລິກາມາຂາຍບາເຣວໜຶ່ງ 120 ດອນ ຫຼືວ່າ 100 ດອນ. ອາເມລິກາໄດ້ກຳໄລເທົ່າໃດພີ່ນ້ອງ? ໄດ້ກຳໄລແມ່ນບໍ່? ດັ່ງນັ້ນອາເມລິກາມີເງິນ ໄດ້ກຳໄລ ແບ່ງປັນກັບເວເນຊູເອລາ ແບ່ງປັນ ຂາຍນ້ຳມັນໃຫ້ຢູໂຣບ ຂາຍນ້ຳມັນໃຫ້ເອເຊຍ ຂາຍນ້ຳມັນໃຫ້ຈີນ. ດັ່ງນັ້ນອາເມລິກາຂາຍນ້ຳມັນ. ເຮົາເບິ່ງເອົາພີ່ນ້ອງ ໃນຕອນນີ້ລາວແດງນັ້ນ ການເຊື່ອງຊ້ອນ ການເລ່ຫຼ່ຽມ ການປະພຶດຂອງບັກທອງລຸນ ຂອງນາງວຽງທອງ ຂອງບັກສອນໄຊ ເປັນພຽງຕັ້ງແຕ່ວ່າການເສຍຫຍ້າປົກຂີ້ໝາ ການປິດບັງຄວາມຈິງ ຄວາມເນົ່າເຊືອກຊ້ອນ ຄວາມລຳບາກເຊືອກຊ້ອນໄວ້ຢູ່. ເສດຖະກິດລົ້ມຈົມ ຊາດບໍ່ມີ ຂາຍໄປຈົນໝົດ ບໍ່ເຫຼືອຫຍັງ ແລ້ວກໍເອົາຄອບຄົວຕົວເອງມານັ່ງໃນອຳນາດ. ສິ່ງທີ່ບໍ່ຊອບທຳທີ່ສຸດເລີຍນະ ທີ່ນາຍທອງລຸນ ທ້າວສອນໄຊ ນາງວຽງທອງ ນ້ອງຊາຍຢູ່ໃນສະພາ ຄອບຄົວນີ້ມາກຳອຳນາດໃນແຜ່ນດິນ ແລ້ວກໍປິດບັງຫູຕາຄົນລາວ ເດັກນ້ອຍຄົນລາວບໍ່ໃຫ້ຮູ້ຈັກ ບິດເບືອນຄວາມຈິງ ບິດເບືອນຄວາມຈິງ ບໍ່ໃຫ້ເດັກນ້ອຍຮູ້ຈັກ ເດັກນ້ອຍບໍ່ຈັກໜ້າຈັກຫຼັງ ໃຫ້ການສຶກສາມີແຕ່ບໍ່ຮູ້ຈັກ. ຄວາມຈິງບໍ່ໄດ້ເວົ້າ ປະຫວັດສາດຄວາມຈິງກໍບໍ່ເວົ້າ ບິດເບືອນຄວາມຈິງ. ນີ້ ເຂົາເຮັດແບບນີ້ ເຂົາຕົວະ ແລະ ຄົນລາວທີ່ຖືກຕົວະມັນກໍເຊື່ອເອົາແທ້ເອົາວ່າເດ້. ຂ້າພະເຈົ້າໄປເບິ່ງການຕອບໂຕ້ຂອງມັນ ຖຽງຈົນຫູດັບຕັບໄໝ້ເດ້ ມັນບໍ່ຈັກເດ້. ຖຽງໄປຖຽງມາ ຖຽງບໍ່ສູ້ເຮົາໄດ້ບາດນີ້ ຖຽງບໍ່ສູ້ແລ້ວ. ເພິ່ນວ່າ ເພິ່ນດ່າແລ້ວເພິ່ນໜີໄດ້ບາດນີ້. ເພິ່ນຖຽງບໍ່ສູ້ ເຂົາຮ້ອງວ່າ ຄົນແບບນັ້ນມັນບໍ່ມີປັນຍາ ມັນບໍ່ມີປັນຍາສູ້. ສະບາຍດີຟີລິບ. Le prix de pétrole chute 10 dollars en une journée sur le fond d'escalade les tensions en mer d'Ormuz par crainte de déplacement de Trump au Pakistan. ຫ້າມບໍ່ຢູ່ດອກ. ປະເທດມະຫາອຳນາດເຂົາໄດ້ເຮັດເຈົ້າແລ້ວ, ຄັນເຂົາໄດ້ລົງມືແລ້ວ ເຂົາກັດແລ້ວ ເຂົາບໍ່ປ່ອຍດອກ. ທ່ານຟີລິບ. ດັ່ງນັ້ນ ຜູ້ໃດທີ່ເຂົ້າໃຈຜິດ, ຜູ້ໃດທີ່ໃສ່ຮ້າຍປ້າຍສີອາເມລິການະ, ກຽດຊັງອາເມລິການະ, ຈະມີຜົນກະທົບໃນໄລຍະຍາວ. ຜົນກະທົບທາງດ້ານການເມືອງ, ຜົນກະທົບທາງດ້ານດິບໂລມາຊີ ແລະ ການເມືອງ. ມັນມີບັນຫາແນ່ນອນ. ອາເມລິກາເຂົາບໍ່ໄດ້ໂຫດຮ້າຍກັບເຈົ້າດອກ. ເຂົາບໍ່ໄດ້ໂຫດຮ້າຍກັບເຈົ້າ. ສະບາຍດີທອນ. ດັ່ງນັ້ນພີ່ນ້ອງ, ໂລກນີ້ກຳລັງປ່ຽນໄປ. ເຫດການການເມືອງກຳລັງປ່ຽນໄປ. ດຽວນີ້ມັນເກີດແລ້ວ, ໃນຢູໂຣບກໍເກີດແລ້ວ, ໃນຕາເວັນອອກກາງກໍເກີດແລ້ວ, ໃນອາເມລິກາໃຕ້ກໍເກີດແລ້ວ. ເຂດທີສີ່ຄືເອເຊຍປາຊີຟິກ ທີ່ພວກເຮົາຢາກເຫັນເມືອງລາວ, ເມືອງໄທ, ເຂດນັ້ນປ່ຽນແປງ. ເຮົາກໍລໍຄອຍນັ້ນແຫຼະ. ເຮົາຕ້ອງໃຈເຢັນໆ, ຕ້ອງໃຈເຢັນໆ. ໃນໄລຍະທີ່ວ່າບໍ່ທັນມີຫຍັງ, ເຮົາກໍຕ້ອງຕຽມການ, ຕຽມການກັນໄວ້, ລໍກັນໄວ້, ບໍ່ເກີນ, ບໍ່ໄດ້ເໜືອຈາກຄວາມອົດທົນດອກນະ. ຄວາມຫວັງຂອງພວກເຮົາກໍຄືເຮົາເວົ້ານັ້ນແຫຼະ. ເຂົາເບື່ອເມົາຄົນລາວ. ການເບື່ອເມົາເດັກນ້ອຍນັ້ນ ເປັນອັນຕະລາຍທີ່ສຸດ. ເປັນອັນຕະລາຍຕໍ່ຊາດ.